ຕົວນີ້ບໍ່? Happy birthday to you. ຮ້ອງເພງດິ Happy birthday to you. Happy birthday, happy birthday, happy birthday to you. ສຸກສັນວັນເກີດເດີນ້ອງນ້ຳຝົນເດີ. ໂດຍ. ພໍດີວານນີ້ທາງບ່າວຝົນ ມີແຮງເດີ. ບໍ່ ພໍດີທາງວານນີ້ບ່າວຝົນບໍ່ໄດ້ມາຫາ ບໍ່ໄດ້ມາອວຍພອນວັນເກີດ ແລ້ວກະບໍ່ໄດ້ມາເຊີໄພເນາະ ທາງນ້ອງເພິ່ນ ນ້ຳຕາຊິໄຫຼ ບໍ່ເຄີຍແບບ ເຂົາບໍ່ເຄີຍອວຍພອນຫັ້ນນະ ບໍ່ເຄີຍ ໜ້າຈະບໍ່ເຄີຍ. ວານນີ້ບໍ່ວັນເກີດເຈົ້ານ້ອງນ້ຳຝົນ? ໂດຍ. ຮະ? ໂດຍ. ອັນນັ້ນໃນເຄັກນັ້ນນະ ເຄັກ. ສົ່ງ ໂອ້ ຢາກໄດ້ເດ້ສົ່ງ. ງາມເນາະ ຊຸດຜູ້ຊາຍງາມ. ເບິດແລ້ວບໍ່? ຍັງ. ຍັງບໍ່? ເປີດເບິ່ງມີຫຍັງອີກ ເປີດ ເປີດ ເປີດ. ໂອເຄພີ່ນ້ອງ ເປີດພາບມາກັບບ່າວຝົນອີກມື້ໜຶ່ງພີ່ນ້ອງ. ພໍດີມື້ນີ້ບ່າວຝົນກະໄດ້ມາຫາທາງນ້ອງນ້ຳຝົນເພິ່ນ ເພາະວ່າດົນແລ້ວບໍ່ໄດ້ມາຫາທາງນ້ອງເພິ່ນ ແລ້ວກະບ່າວຝົນກະຊິມາອັບເດດບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ບ້ານນ້ອງນ້ຳຝົນ ແລ້ວກະມາແຈ້ງ ໂອ້ ພຸ້ນ ໄປເບິ່ງເດັກນ້ອຍຫັ້ນ ມາແຈ້ງຂ່າວເນາະ ເລື່ອງບ້ານນ້ອງນ້ຳຝົນ ແລ້ວກະຊິມາມອບເຂົ້າສານ ອາຫານແຫ້ງໃຫ້ນ້ອງເພິ່ນເນາະ. ໂອເຄພີ່ນ້ອງ ດຽວໄປຫານ້ອງນ້ຳຝົນເນາະ. ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ວ່າພາຍໃນ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະພີ່ນ້ອງເນາະ. ໄປຫານ້ອງນ້ຳຝົນກ່ອນ ຜູ້ນັ້ນຢາກຫົວ ກະເລີຍຢາກຫົວນຳເນາະພີ່ນ້ອງເນາະ. ຂໍໂທດຂໍອະໄພ ບໍ່ ເຈົ້າເນາະ ໃຫ້ນ້ອງເພິ່ນມາ. ສະບາຍດີເດີພໍ່ເຖົ້າ. ສະບາຍດີ. ມື້ນີ້ໄປໃສມື້ນີ້? ພັກຜ່ອນ ເຈັບແອວ. ໃສນ້ອງນ້ຳຝົນໄປໃສ? ບໍ່ ນ້ອງນ້ຳຝົນໄປໃສ? ໂດຍ ສະບາຍດີເດີ. ໂອ້ ນີ້ບໍ່? ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ກັບຊື່ ຝັ່ງໄທ ຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີ. ເຮັດຫຍັງນີ້? ເອົາໄມ້ ກິນໄມ້. ເຮັດຫຍັງ? ເຮັດແກງເຂົ້າປຽກ. ແກງເຂົ້າປຽກ ແນວໃດແກງເຂົ້າປຽກ? ໂອ້ ເອົາເຂົ້າສານແລ້ວກໍມາຕົ້ມ ຕົ້ມເຂົ້າປຽກ ແກງເຂົ້າປຽກ. ຫັ້ນແຫຼະ ເຂົ້າສານຫັ້ນແຫຼະ ບໍ່ແມ່ນບໍ່? ເຂົ້າໜຽວ ເຂົ້າສານ. ນີ້ພີ່ນ້ອງເພື່ອນ ເພາະວ່າປະຕູບ່າວຝົນກໍຊິມາແຈ້ງພໍ່ແມ່ພີ່ນ້ອງເນາະ ເພາະວ່າຊ່ວງນີ້ທາງອ້າຍແດງເພິ່ນກໍບໍ່ໄດ້ມາເຮັດເນາະ ເນື່ອງຈາກວ່າຕ້ອງໄດ້ຖ້າບານປະຕູຫຼາຍມື້ພີ່ນ້ອງ. ບ່າວຝົນກໍໄປຫາເຈົ້າຂອງຮ້ານໃນມື້ນີ້ ອີ່ຫຍັງກໍໄປ ແຕ່ວ່າມັນບໍ່ໄດ້ ເຮົາຢາກໄດ້ໄວຕາມໃຈເຮົາມັນບໍ່ໄດ້ພີ່ນ້ອງ ເພາະວ່າເພິ່ນກໍເຮັດຕາມ ຫຼືວ່າເຮັດແຕ່ລະຂັ້ນຕອນເນາະ ມັນມີຫຼາຍຄົນມາສັ່ງ ສັ່ງ ແລ້ວບ່າວຝົນຊິລັດຄິວເຂົາ ມັນກະເປັນໄປບໍ່ໄດ້ພີ່ນ້ອງ. ເປັນໄປໄດ້ຢູ່ ຖ້າວ່າອັນນີ້ຫາກບ່າວຝົນກະບໍ່ຢາກບັງຄັບໃຈເຂົາປານໃດພີ່ນ້ອງ ແຕ່ວ່າຖ້າມື້ໃດບານປະຕູມາ ແລ້ວກະບ່າວຝົນກະຊິມາສົ່ງສັງກະສອກສັງກະສີ ສິ່ງທີ່ຍັງບໍ່ທັນພໍເນາະ ກໍຄືສັງກະສີ ແລ້ວກະດິນຊາຍ ດິນບລັອກເນາະພີ່ນ້ອງ ປູນ ບໍ່ແມ່ນດິນບລັອກ ດິນຊາຍ ແຮ່ ແລ້ວກະປູນ ແລ້ວສັງກະສີ ແລ້ວກະໄມ້ແປ້ນ ໄມ້ເສັ້ນນຳພີ່ນ້ອງເນາະ ຫຼາຍຢ່າງຢູ່. ຖ້າຜູ້ໃດຢາກຊ່ອຍເຫຼືອນ້ອງນ້ຳຝົນ ກໍສາມາດຕິດຕໍ່ຫານ້ອງນ້ຳຝົນ ຫຼືວ່າທັກຫາທີມງານເຮົາກໍໄດ້ເນາະພີ່ນ້ອງ. ອີກບໍ່ດົນ ແລ້ວກະອີກບໍ່ຫຼາຍຢ່າງເນາະ ກໍໜ້າຈະແລ້ວ ເພາະວ່າທາງອ້າຍແດງເພິ່ນກໍໄດ້ຕໍ່ເຕີມ. ໄປເບິ່ງກ່ອນຄາວໜຶ່ງ ນ້ອງຝົນພາໄປ. ນີ້ພີ່ນ້ອງ ລົງມານີ້ອີກ. ນີ້ທາງຂຶ້ນນີ້ ແປັບ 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 ແປັບ. ຖ້າວ່າໄດ້ບານປະຕູແລ້ວ ໜ້າຈະບໍ່ດົນ ອີກມື້ໜຶ່ງໜ້າຈະແລ້ວ ບານປະຕູ. ແຕ່ວ່າມັນກັບບານປະຕູມັນຊ້າພີ່ນ້ອງ ມັນດົນກັບບານປະຕູ ມັນກໍເລີຍໄດ້ຊ້າເນາະພີ່ນ້ອງເນາະ. ກໍມີແຕ່ວ່າມື້ໃດບານປະຕູມາແລ້ວກະຊິໂທຫາທາງອ້າຍແດງເພິ່ນເນາະ ມາເຮັດບາດດຽວເລີຍພີ່ນ້ອງ ເພື່ອບໍ່ເປັນການເສຍເວລາຂອງອ້າຍເພິ່ນ ແລ້ວກະບ່າວຝົນນຳ. ໂອເຄ ໄປເອົາເຂົ້າໄປ. ໄປເອົາເຂົ້າສານ ໂຕ້ຍ ຢ້ານນ້ອງນ້ຳຝົນບໍ່ມີເຂົ້າກິນ. ທີ່ຈິງແມ່ພຸ້ນ ແມ່ລິນ ແມ່ເພິ່ນໂອນເງິນຊື້ເຂົ້າແຕ່ດົນແລ້ວພີ່ນ້ອງ ແຕ່ວ່າບ່າວຝົນກໍບໍ່ທັນໄດ້ມາມອບໃຫ້ນ້ອງຈັກເທື່ອ. ໄປເອົາເຂົ້າ. ມາ ເບິ່ງຊິຈັບກ້ອງ. ຂ້ອຍຊິໄປພຸ້ນ ແລ້ວຂ້ອຍຊິໃຫ້ລາວມາອີກ. ບໍ່ ແບກເຂົ້ານີ້ພຸ້ນ ເປີດໄວ້. ປະເກີບເຂົາຢູ່ບໍ່ຕາ. ຫັ້ນແຫຼະ ເອົານ້ຳຝົນຈັບເຄື່ອງຈ້ະ. ຫັ້ນອັນໜຶ່ງ ຈັບ. ເອົາ ຫ້າມເອົາສອງຄົນກໍໄດ້. ສະບາຍດີເດີເອື້ອຍເດີ. ໂອ້ ເຮືອນງາມເນາະ. ສຳພາດເຮືອນເຈົ້າ ເຮືອນເຈົ້າງາມເນາະ. ເອົາ ແບກ ໄດ້ກິນຊີ້ນແຫ້ງແລ້ວຊິບໍ່ແບກເດີ. ນ້ຳຝົນມັນເດັກ ມັນເຕັມ ມີລຸງ ມັນກະລຸງ ກະດັບເປັນລະ. ບໍ່ຢາກເບິ່ງ ບໍ່ຕູນ ບໍ່ຕູນເຮັດເສັ້ນ ແຕ່ງຮູບອຶກກະທຶກ. ພຸ້ນ ຜູ້ແບກເນາະ. ຢູ່ໃນຫັ້ນແຫຼະ. ຢ້ຽມ. ໄປພຸ້ນ. ແມ່ໄປໃສລະ? ບໍ່ ຢ່າແຫຼະ. ອ້າວ ຄືບໍ່ແຈ້ງເດ້ເພິ່ນ. ພໍດີເຂົ້າເນາະພີ່ນ້ອງ ເຂົ້າແມ່ລິນບໍ່ ແມ່ເພິ່ນນັ້ນແຫຼະ ແມ່ລິນໂອນມາໃຫ້ທາງບ່າວຝົນຕັ້ງແຕ່ພຸ້ນແຫຼະ. ເຂົ້າຍັງບໍ່? ຍັງຫຼາຍບໍ່? ດຽວນີ້ໂດຍ ຍັງບໍ່ຫຼາຍປານໃດ ເພາະວ່າຊ່ວງໜຶ່ງຊ່າງເພິ່ນມາເຮັດເຮືອນເນາະ ຢ້ານຊ່າງບໍ່ມີເຂົ້າກິນ ທາງແມ່ໆເພິ່ນກໍເປັນຫ່ວງບັດນີ້. ແມ່ລິນເພິ່ນກໍໄດ້ໂອນເງິນເນາະ ມາໃຫ້ທາງບ່າວຝົນ ແລ້ວກໍຊື້ເຂົ້າໃຫ້ທາງນ້ອງເພິ່ນ ໃຫ້ທາງນ້ອງນ້ຳຝົນ ຊື້ເຂົ້າ ໜຶ້ງເຂົ້າໃຫ້ຊ່າງ ແລ້ວກໍໃຫ້ຕົວເອງນຳພີ່ນ້ອງ ໃນຂະນະທີ່ກຳລັງເຮັດເຮືອນ. ເອົາ ລອງເປີດເບິ່ງນີ້ ນ້ອງນ້ຳຝົນ ເປີດຖົງ ດຽວຫັ້ນກ່ອນກໍໄດ້. ຂະໜົມ ບໍ່ເຫັນໄດ້ອອກ ນີ້ໆ ນັ່ງຢູ່ນີ້ກໍໄດ້ ໄປ. ຢູ່ໃສເດ້ ຍັງອອກໄປນັ່ງນອກກ່ອນ ບໍ່ເຫັນ. ອີຫຍັງຫັ້ນ? ແຄບໝູ ກິນກັບຕຳໝາກຫຸ່ງກໍແຊບ. ປະຢູ່ທາງໜ້ານີ້ກໍໄດ້ ປະນີ້ ນີ້ ນີ້ ນີ້. ອີຫຍັງຫະ? ຂະໜົມ ຂະໜົມໝາກໄມ້. ບ່າວຝົນກໍໄດ້ ມືກ້ອງກໍໄດ້ເນາະ. ບ່າວຝົນກໍແບ່ງສ່ວນໜຶ່ງໃຫ້ມືກ້ອງ ແລ້ວກໍໃຫ້ບ່າວຝົນ. ອີຫຍັງຫະ? ມັນບໍ່ຫອມ. ຊີ້ນເນື້ອ ແລ້ວກໍເອົາມາທອດ ຫຼືເອົາມາປີ້ງກໍໄດ້ ຄັນເຮົາຊິກິນເດີ. ໂດຍ. ເບິ່ງອີກ ອີຫຍັງຫະ? ຂະໜົມ. ຂະໜົມເນາະ ໃສ່ເບິ່ງ ອັນນີ້ຖົງໃຫຍ່ເນາະພີ່ນ້ອງເນາະ. ອັນດຽວກັນກັບອັນນີ້. ເບິດແລ້ວບໍ່? ໂດຍ. ເອົາເປີດອັນນີ້ອີກ. ຕົວນີ້ບ່າວຝົນບໍ່ຮູ້ວ່າມີຫຍັງໃນຖົງ. ອີຫຍັງຫະ? ຊຸດ. ຊຸດ ລອງຈີກເບິ່ງເບິ່ງ. ຕົວນີ້ຂອງແມ່. ລອງຈີກເບິ່ງ ໃຫ້ແມ່ຈີກກໍໄດ້ ເອົາ ຈີກເບິ່ງ. ຊຸດບໍ່ ຫຼືວ່າ ໂອ້ ຊຸດເນາະ ໄອ້ບຽງມັນ. ໂອ້ ເສື້ອ ປາດໂທ້ ໃສ່ເບິ່ງ ຄືເບິ່ງເສື້ອ ເສື້ອເນາະ. ໂອເຄ ເອົາສິ້ນໃຫ້ ສິ້ນຫຼືສົ້ງ? ກະໂປງເນາະ ສິ້ນກໍສ່ຳສິ້ນນັ້ນແຫຼະ. ງາມເນາະພີ່ນ້ອງ. ເອົາ ນ້ອງນ້ຳຝົນເປີດ ມີຫຍັງແດ່? ຊຸດຄືກັນ ແຕ່ວ່າສີຕ່າງກັນພີ່ນ້ອງ. ອັນນີ້ເປັນ ຕົວໃດໃຫຍ່ ຕົວໃດນ້ອຍ? ຕົວນີ້ໃຫຍ່. ຕົວນີ້ໃຫຍ່ບໍ່? ໂດຍ. ໃສ່ເບິ່ງເບິ່ງ ລອງຍົກເບິ່ງແມ່ນ້ອງນ້ຳຝົນ. ເສື້ອສ່ຳກັນເນາະ ຫຼືວ່າຕົວນີ້ໃຫຍ່ກວ່າໜ້ອຍໜຶ່ງ? ເປີດເບິດແລ້ວບໍ່? ຍັງ. ຍັງບໍ່? ເບິ່ງ ເບິ່ງ ມີຫຍັງ ມີຫຍັງອີກອັນ? ຕົວນີ້ກໍຂອງນ້ອງ. ນີ້ບໍ່? ໂດຍ. ໂອ້ ໃສ່ເປີດເບິ່ງ. ປ້າ ງາມແທ້ ຂອງນ້ອງງາມແທ້ ສີນີ້. ຈັບ ຈັບ. ສົ້ງ ໂອ້ ຢາກໄດ້ເດ້ສົ້ງນີ້. ງາມເນາະ ຊຸດຜູ້ຊາຍງາມ. ເບິດແລ້ວບໍ່? ຍັງ. ຍັງບໍ່? ເປີດເບິ່ງມີຫຍັງອີກ. ເປີດ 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 ເປີດ. ບ່າວຝົນບໍ່ໄດ້ແກະເນາະ ອັນນີ້ ເພາະວ່າເປັນຖົງເພິ່ນແຍກຊື່ນ້ອງນ້ຳຝົນ. ງາມ ງາມ ງາມ. ເອົາເບິ່ງຕົວນັ້ນອີກ ເບິ່ງເລີຍ ຍັດໃສ່ຖົງ. ເບິດແລ້ວບໍ່ໃນຖົງ? ຍັງ. ເອົາ ຍັງບໍ່? ເອົາເບິ່ງອີກໃນຖົງ ຂະໜົມ. ໂດຍ. ຂະໜົມເບິດແລ້ວບໍ່? ເບິດແລ້ວ. ໂອເຄ ຍັດຄືນບາດນີ້. ເປີດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະວ່າມີຫຍັງແດ່ ເພາະວ່າບ່າວຝົນກໍຢາກເບິ່ງນຳ ບໍ່ຮູ້ວ່າມີຫຍັງ. ປະໃຫ້ແມ່ມ້ຽນ ປະຖ້າຢູ່ນີ້ກ່ອນເດີ ນ້ຳຝົນໄປເອົາເຄື່ອງອີກຢູ່ຫັ້ນ ຍັງໜ້ອຍໜຶ່ງ. ຖ້າຢູ່ນີ້ເດີ ນ້ຳຝົນໄປເອົາເສື້ອສົ່ງ. ປະມານນີ້ພີ່ນ້ອງ ເຮືອນນ້ອງນ້ຳຝົນ ເຮືອນທີ່ນ້ອງນ້ຳຝົນຢູ່ປັດຈຸບັນນີ້ ສີດຽວເນາະກັບເສື້ອເຈົ້າບໍ່? ໂດຍ. ໃສ່ເບິ່ງເຂົ້າ ໃສ່ເຂົ້າຫວ່າງຫຍັງ? ນີ້ ບໍ່ເຂົ້າໂຕ. ໂອ້ ລົດຖີບປະຢູ່ນີ້ພີ່ນ້ອງ ຈະແມ່ນຮັກສາເນາະ ຢ້ານເຂົາລັກ. ນີ້. ອໍ ຍັງນ້ອຍດຽວ ຢ່າແຫຼະ ມັນມືດ. ໄປ ໄປພຸ້ນ. ຕົ້ມກະປຽກພີ່ນ້ອງ ບໍ່ມີຫຍັງກິນ ແມ່ນ້ອງນ້ຳຝົນ ຕົ້ມກະປຽກເອົາ. ສະບາຍດີເດີ. ເປີດທາງໜ້ານີ້ ເປີດນີ້ ປະຕູ ທາງນີ້ບໍ່? ເອີ ເອົາຫັ້ນ ຕົວນີ້ບໍ່? Happy birthday to you ຮ້ອງເພງດິ Happy birthday to you Happy birthday Happy birthday Happy birthday to you ສຸກສັນວັນເກີດເດີນ້ອງນ້ຳຝົນເດີ. ໂດຍ ພໍດີວານນີ້ທາງບ່າວຝົນ ມີແຮງເດີ ມີແຮງ ບໍ່ ພໍດີທາງວານນີ້ບ່າວຝົນບໍ່ໄດ້ມາຫາ ບໍ່ໄດ້ມາອວຍພອນວັນເກີດ ແລ້ວກະບໍ່ໄດ້ມາເຊີໄພເນາະ ທາງນ້ອງເພິ່ນ ນ້ຳຕາຊິໄຫຼ ໄຫ້ ບໍ່ເຄີຍແບບ ເຂົາບໍ່ເຄີຍອວຍພອນຫັ້ນນະ ບໍ່ເຄີຍ ໜ້າຈະບໍ່ເຄີຍ. ວານນີ້ບໍ່ວັນເກີດເຈົ້ານ້ອງນ້ຳຝົນ? ໂດຍ. ຮະ? ໂດຍ. ອັນນັ້ນເຄ້ກນັ້ນນະ ເຄ້ກ ວັນເກີດທາງນ້ອງເພິ່ນວານນີ້ເນາະພີ່ນ້ອງເນາະ ແຕ່ວ່າບ່າວຝົນລືມ ບໍ່ແມ່ນລືມ ບໍ່ທັນເນາະພີ່ນ້ອງ ວານນີ້ບ່າວຝົນເມືອພຸ້ນແຫຼະ. ໃຫ້ເລີຍ ແນມກ້ອງເບິ່ງ ນ້ອງນ້ຳຝົນ ເຄ້ກນ້ອງເພິ່ນ ທາງພຸ້ນແຫຼະ ທາງເອື້ອຍເພິ່ນ ເພິ່ນ ເຈົ້າຈື່ບໍ່ວັນເກີດເຈົ້າມື້ໃດ? ມື້ວັນທີ 25 25 ໂດຍ. ເດືອນ? ເດືອນ 5 ເດືອນ 5 ປີຫຍັງເຈົ້າເກີດ? ປີ 2025. ບໍ່ ເຈົ້າເກີດປີຫຍັງ? ປີ ບໍ່ຮູ້ ບໍ່ຈື່ ຈື່ແຕ່ວັນທີ. ໂດຍ. ວັນທີເນາະ ເອົາເກີບໃຫ້ແດ່ ເກີບນ້ອງເພິ່ນ ເກີບນ້ອງນ້ຳຝົນເພິ່ນເນາະ ພີ່ນ້ອງເນາະ. ບໍ່ ໄປພຸ້ນ ໄປຢູ່ພຸ້ນ ບໍ່ ໄປພຸ້ນ. ເອີ ໃຫ້ນ້ອງເປົ່າກ່ອນ ລືມ ເປົ່າອວຍພອນກ່ອນ ອວຍພອນເດີ ອວຍພອນໃຫ້ເຈົ້ານຳ ແລ້ວກະໃຫ້ຜູ້ໃຫຍ່ໃຈບຸນນຳ. ໂດຍ ກ່ອນອື່ນໝົດລູກກໍຂໍໃຫ້ທາງແມ່ພໍ່ ແລະ ທາງແມ່ໆ ຂໍໃຫ້ສຸຂະພາບແຂງແຮງ ແລະ ທາງຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ໄມ້ຫໍຈອດໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນເດີ. ສາທຸ. ໂດຍ ເອົາເປົ່າບັດນີ້ ສາທຸ ໂອເຄ ຕົບມື ຕົບມືໄວ້. ບໍ່ຢາກກິນເຄ້ກບໍ່? ໄປ ຍ່າງໄປ ອັດ ອີຫຍັງ ອີຫຍັງ ຮະ? ໂອ້ ໄປ ຍ່າງໄປບັດນີ້. ໂອເຄ ນ້ອງມາເຊີໄພທາງນ້ອງເພິ່ນ ນ້ຳຕາຕົກ. ໄປ ຍ່າງໄປ. ເຊີໄພວັນເກີດນ້ອງເພິ່ນເນາະ ເພາະວ່າວັນເກີດນ້ອງເພິ່ນວານນີ້ແຫຼະພີ່ນ້ອງ ແຕ່ບ່າວຝົນບໍ່ທັນ. Happy birthday ຍ້ອນຫຼັງ. ເອົາ ໄປນັ່ງຫັ້ນອີກ. ເອີ ເອົາ ປູ ຜູ້ໃດຊິກິນເຄ້ກມານັ່ງເດີ. ເອົາ ວາງເຄ້ກບັດນີ້ ປຸງ ເອົາອັນນັ້ນອອກໂລດ ໂຕສີຂາວໆ ເຈ້ຍມັນ. ເອົາອອກເລີຍລູກພີ່ ໂຕນີ້ ມັນຈັ່ງເຫັນ. ເອີ ໃຫ້ນ້ອງນ້ຳຝົນຖືກ່ອນ ຊິຖ່າຍຮູບ. ໂອເຄເນາະ ບ່າວຝົນຂໍອວຍພອນໃຫ້ນ້ອງນ້ຳຝົນກ່ອນພີ່ນ້ອງ. ມື້ນີ້ກໍເປັນມື້ ຫຼືວ່າມື້ນີ້ບໍ່ ມັນກໍບໍ່ແມ່ນເນາະ ມັນກໍບໍ່ໄດ້ເປະພີ່ນ້ອງ ແຕ່ວ່າເດືອນນີ້ ເພາະວ່າທາງນ້ອງນ້ຳຝົນເພິ່ນເກີດວັນທີ 25 ເດືອນ 5 ປີ 2015 ເນາະ ພໍດີຄົບຮອບ ຈັກປີລະ 11 11 ປີພີ່ນ້ອງ ນ້ອງນ້ຳຝົນ. ທີ່ຈິງມັນກົງກັບວັນເກີດນ້ອງກໍຄືວານນີ້ ແຕ່ວ່າບ່າວຝົນບໍ່ທັນພີ່ນ້ອງ. ວານນີ້ກໍຂໍໂທດຂໍອະໄພກັບນ້ອງນ້ຳຝົນ ແລ້ວກໍທາງເອື້ອຍເພິ່ນ ແລ້ວກໍພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນເນາະ ທີ່ບ່າວຝົນບໍ່ທັນໄດ້ມາເຊີໄພວັນເກີດ. ກະບໍ່ເປັນຫຍັງ ພໍດີບ່າວຝົນກະໄດ້ຍ້ອນຫຼັງມື້ນີ້ເນາະ ໃຫ້ທາງນ້ອງນ້ຳຝົນ ແລ້ວກະບ່າວຝົນຂໍອວຍພອນໃຫ້ເຈົ້າຂອງວັນເກີດ ກໍຄືນ້ອງນ້ຳຝົນເນາະ ຈົ່ງຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ເປັນລູກຄຳຮູ້ ລູກຄຳລູກຄູນຂອງແມ່ ຂອງນ້ອງ ແລ້ວກະເປັນຜູ້ຮູ້ໃຫ້ເຈົ້າລ່ຳເຈົ້າລວຍໃນອະນາຄົດພາຍພາກໜ້າພຸ້ນແຫຼະ ໃຫ້ອາຍຸໝັ້ນຂວັນຍືນເດີນ້ອງເດີ ສາທຸ. ໂດຍ. ໂອເຄພີ່ນ້ອງ ເອົາວາງໄວ້ກໍໄດ້ ດຽວບ່າວຝົນກໍຊິເກີບອັນນີ້ ເອົາເກີບໃຫ້ແດ່ ມືກ້ອງ ລອງໃສ່ເບິ່ງນ້ຳຝົນ ພໍດີບໍ່? ເກີບມັນເປື້ອນແດ່ ທີ່ຈິງມັນ ບ່າວຝົນຊື້ 200,000 ສົ້ນສູງ ມັນຢາກໃຫຍ່ ເພາະວ່າຫຸ່ນມັນໃຫຍ່ ຫຸ່ນມັນໃຫຍ່ ເກີບແບບຫຸ່ນໃຫຍ່ ບໍ່ຮູ້ວ່າມັນພໍດີຫຼືບໍ່. ສີຊົມພູພີ່ນ້ອງ ໜ້າຈະພໍດີບໍ່? ພໍດີບໍ່? ໂດຍ ພໍດີ. ພໍດີເກີບເນາະ ແລ້ວກໍເຄ້ກວັນເກີດເພິ່ນ ໂອເຄ ໄດ້ລະ ຄັນວ່າພໍດີ. ເອົາ ປະໃກ້ໆກັນ ເກີບ ປົດຖົງຢາງອອກ ເກີບ ຈະຖືກໍໄດ້ ຢາກແດດແດ່ພີ່ນ້ອງ ແດດແຍງຕາ. ທັງໝົດທັງມວນເນາະ ເຂົ້າສອບໜຶ່ງ ແລ້ວກະເຄ້ກ ແລ້ວກະເກີບ ແລ້ວກະເຄື່ອງໃຊ້ຂອງກິນ ເຄື່ອງອັນນີ້ເປັນເຄື່ອງແມ່ພິມ. ໂດຍ. ຊຸດນີ້ແຫຼະ ຊຸດທີ່ວ່າຢາກໃຫ້ທາງຄອບຄົວນ້ອງນ້ຳຝົນກຽມໃສ່ໃນມື້ທີ່ດີທີ່ສຸດ ອີກມື້ໜຶ່ງກໍຄືມື້ຂຶ້ນເຮືອນ ຫຼືວ່າຂຶ້ນບ້ານໃໝ່. ໂດຍ. ຢາກໃຫ້ໃສ່ເບິດຫັ້ນແຫຼະ ທັງແມ່ ທັງນ້ອງນ້ຳຝົນ ແລ້ວກໍນ້ອງ ໃຫ້ໃສ່ຊຸດອັນນີ້ເດີ ມື້ຂຶ້ນເຮືອນເດີ ຍິນບໍ່? ໂດຍ. ຍຸງ ຍິນບໍ່ນ້ອງມົນ? ໂດຍ. ເດີເນາະ ແມ່ນ້ອງຝົນເດີ. ໂດຍ ໂດຍ. ແລ້ວກໍຂະໜົມຊີ້ນແຫ້ງເນາະ ຢູ່ຫັ້ນເປັນຂອງແມ່ເພັນ. ໂດຍ. ແມ່ເພັນບໍ່? ບໍ່ຈື່ ແມ່ເພັນ ແມ່ເພັນບໍ່? ໜ້າຈະແມ່ນແມ່ເພັນແຫຼະ ບ່າວຝົນກໍບໍ່ຈື່ປານໃດເນາະ ເພາະວ່າຄົນຫຼົງໆລືມໆແດ່. ແລ້ວກໍເຂົ້າເປັນຂອງແມ່ລິນ ແລ້ວກໍເຄ້ກນີ້ເປັນຂອງເອື້ອຍພອນ ແລ້ວກໍອື່ນເປັນຂອງແມ່ໆເພິ່ນ. ມີແຕ່ໃຫ້ນ້ອງນ້ຳຝົນຂອບອົກຂອບໃຈທາງແມ່ໆ ແລ້ວກໍເອື້ອຍເພິ່ນ. ໂດຍ ກ່ອນອື່ນໝົດ ລູກກໍຂໍຂອບຄຸນທາງແມ່ພອນທີ່ມາເຊີໄພລູກ ອັນເຄ້ກ ແລະກະເກີບ ແລະ ຂໍຂອບຄຸນທາງແມ່ພິມ ແລະທາງແມ່ກັນ ແມ່ລິນ ກະແມ່ພຽນ ກໍຂໍໃຫ້ທາງແມ່ລິນ ແມ່ເພັນ ແມ່ເພັນ ໂດຍ ກໍຂໍໃຫ້ທາງແມ່ພອນ ແລະທາງແມ່ໆ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີເຮັງໆປັງໆ ຕະຫຼອດປີຕະຫຼອດຊາດ ໄມ້ເຮົາຈາໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ນະບ່າວຝົນ ແລະເບິດທີມງານສາຍບຸນລາວໃຕ້ເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ໂດຍ ສາທຸ. ເອົາ ນ້ອງນ້ຳຝົນກິນເຄ້ກ ໃຫ້ແມ່ກິນ ໃຫ້ນ້ອງກິນ. ປະໂທ ໄວປະໂທນ້ອງ ເອົາກິນໂລດ ພາກິນໂລດ. ເອົາອັນນັ້ນອອກ ຢາງອອກຕາງກາງ. ເອົາຢາ ຂະໜົມຫັ້ນ ບໍ່ແມ່ນອັນນີ້ນະ ມັນກໍຂະໜົມ. ຫັ້ນເດ້ ຖົງຢາງ ມັນຈະຕິດ ທຽນ ເອົາທຽນອອກ. ນ້ອງນ້ຳຝົນເຄີຍອັນນີ້ບໍ່? ເຄີຍກິນບໍ່ເຄ້ກ? ບໍ່. ບໍ່ເຄີຍຈັດວັນເກີດບໍ່? ໂດຍ ບໍ່ເຄີຍຈັດ ມີແຕ່ຂອງອັນນະບ່າວຝົນອັນເຮັດໃຫ້. ໂຕມາເຊີໄພວັນເກີດບ່າວເຈັບ. ໂດຍ. ມື້ນີ້ກໍເລີຍໄດ້ມາເຊີໄພທາງວັນເກີດທາງນ້ອງເພິ່ນ. ເອົາກິນ. ເຈົ້າບໍ່ເຄີຍກິນ ເຈົ້າບໍ່ເຄີຍຈັດວັນເກີດແມ່ນແຕ່ວ່າແຕ່ເກີດມາ. ອັນໃດຕັກໃສ່ອັນນີ້ ມານັ່ງນີ້ ຄັນຈະກິນ ໃຫ້ແມ່ນ້ອງຝົນຕັກໃຫ້. ເຫງົາເອີຍເດີ ຄັນຈະກິນມານັ່ງນີ້ ມັນໄກໂພດ ເຂົາເຈົ້າເບິດຫັ້ນແຫຼະ. ມານີ້ ມານັ່ງກິນນຳກັນ. ໂອເຄ. ເຈົ້າບໍ່ຢາກກິນບໍ່? ມານີ້ ເຈົ້າບໍ່ຢາກກິນບໍ່? ມານັ່ງກິນຢູ່ນີ້. ໄມ້ນຳກະໄກຫຼາຍກະໄມ້. ມານັ່ງເອົາເຖາະ. ເກັ່ງນຳກະຫຼາຍເຖາະ. ເຮີ້ຍ ກິນ ກິນ. ຮູ້ສຶກແນວໃດນ້ອງນ້ຳຝົນທີ່ຖືກເຊີໄພວັນເກີດວັນກີ້? ດີໃຈ. ນ້ຳຕາຕົກເລີຍ. ແມ່ແທ້ໆ ເພິ່ນວ່າກໍບໍ່ເຄີຍຈັດໃຫ້ຂ້ອຍຈັກເທື່ອ. ບໍ່ແມ່ນວ່າຄວາມໝາຍທີ່ບ່າວຝົນວ່າ ບໍ່ແມ່ນວ່າແມ່ບໍ່ດີເນາະພີ່ນ້ອງ ກໍຄືພີ່ນ້ອງ ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນໄດ້ເຫັນ ກໍຄືທຸກຍາກຫັ້ນແຫຼະ ແມ່ກໍເລີຍບໍ່ໄດ້ມີໂອກາດໄດ້ຈັດເນາະພີ່ນ້ອງເນາະ ກໍບໍ່ວ່າຫຍັງ. ກິນ ກິນ ກິນໃຫ້ອີ່ມໂລດ ກິນຈົນທ້ອງໃຫຍ່ຊ່ຳນີ້. ກິນໂລດ ກິນໂລດ ບໍ່ຕ້ອງເຂີນ. ໂອເຄ ພີ່ນ້ອງ ມີແຕ່ວ່າຝົນກໍຊິຂໍຈົບຄລິບເນາະ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຂອງຊ່ອງຂອງບ່າວຝົນ ແລ້ວກໍຂໍຂອບໃຈທາງແມ່ໆເພິ່ນ ແລ້ວກໍເອື້ອຍເພິ່ນເນາະ ທີ່ວ່າໄດ້ເມດຕາສົງສານທາງຄອບຄົວນ້ອງນ້ຳຝົນເນາະ. ແລ້ວກໍບ່າວຝົນຂໍອວຍພອນໃຫ້ແມ່ໆ ແລ້ວກໍຜູ້ໃຫຍ່ໃຈບຸນ ແລ້ວກໍເອື້ອຍພອນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາ. ໄປໃສມາໃສກະໃຫ້ຮອດຈອດໃຫ້ເຖິງ ເຮັດທຸລະກິດອັນໃດຂໍໃຫ້ລາບລື່ນ ໃຫ້ປະສົບຜົນສຳເລັດເດີ. ສາທຸ. ໂອເຄ ພີ່ນ້ອງ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ.